ສະບາຍດີ ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຂົ້າມາປ່າອີກແລ້ວ. ເຮົາຊິມາເຮັດຫຍັງສະກູ? ມາເກັບອັນແກ່ນໃບຊາ. ບໍ່ແມ່ນແກ່ນ, ເຮົາຊິມາເກັບນີ້ ເມັດເນາະ. ເອີ ເມັດ ເກັບ ຫຼືວ່າເກັບລູກຂອງມັນນະ ເອົາໄປປູກເດີທຸກຄົນເດີ. ນີ້ເຫັນບໍ່? ຈະເປັນຊາປ່າເນາະ ຫຼືວ່າຫຼາຍຄົນບາງພື້ນທີ່ເຂົາເອີ້ນວ່າແມ່ນຫຍັງເກາະ ຕົ້ນອາຊຳເນາະ, ຕົ້ນອາຊຳ ຫຼືວ່າຊາອາຊຳນະ, ມັນເປັນຊາປ່ານີ້ບັກຫຼາຍໆ. ເມື່ອກ່ອນຈະເປັນຕົ້ນໃຫຍ່ໆ ແລ້ວກໍຊາວບ້ານກໍປ້າມຖິ້ມ ປ້າມຖິ້ມ ເນື່ອງຈາກວ່າຂຶ້ນໄປເກັບຍອດມັນບໍ່ໄດ້ ມັນຍາກນະ. ກໍເລີຍວ່າມື້ນີ້ຊິມາເກັບມະເລັດຂອງມັນເນາະ ໄປເພາະເດີທຸກຄົນເດີ. ໄປກັນສະກູ. ນີ້ ນີ້ຄືຕົ້ນຂອງມັນ. ດຽວເສຍເບິ່ງກ່ອນ. ນີ້ໆໆ ມາພີ້. ເຮົາຊິເກັບເອົາລູກຕົວນີ້ໄປເພາະເດີ. ແຕ່ວ່າຕົວນີ້ມັນຫຼົ່ນລົງມາ. ອັນນີ້ບໍ່ມີເດ້ ອັນນີ້ບໍ່ມີ. ຕົວໃດມີມັນຈະແກ່ໆ. ເຮົາຊິໄປເກັບເອົາຢູ່ເທິງຕົ້ນໄມ້ກັບເກັບເອົາຢູ່ນີ້ແຫຼະ. ອັນນີ້ບໍ່ມີ ບໍ່ມີ ໄປ. ນີ້ມັນຈະເປັນດິນແດນແຫ່ງຊາປ່າເດີ, ມີຊາປ່າຫຼາຍເນາະ. ເຮົາຊິເກັບເອົາໝາກມັນ. ຄືບໍ່ແນ່ໃຈວ່າເມື່ອກ່ອນ ເມື່ອປະມານ 200-300 ປີກ່ອນເນາະ ໜ້າຈະມີບ້ານຄົນອາໄສຢູ່ແຖວນີ້, ໂດຍສະເພາະແມ່ນເຜົ່າເຍົາ ຫຼືເຜົ່າອິວມຽນເນາະ. ເຂົາເອີ້ນວ່າເຜົ່າອິວມຽນເນາະ, ໜ້າເຄີຍອາໄສຢູ່ຈຸດນີ້ຫັ້ນນະ, ມັນຈຶ່ງຈະມີຕາມຂ້ອຍສັນນິຖານເນາະ. ເນື່ອງຈາກວ່າພື້ນທີ່ທີ່ມີຊາປ່າຫຼາຍໆ ອັນນີ້ມັນຈະເປັນທົ່ງພຽງ ແລ້ວກໍສາມາດຕັ້ງໄດ້ເມືອງເມືອງໜຶ່ງເລີຍສະຄູເນາະ. ແມ່ນ. ສ່ຳກັບເມືອງເມືອງຢູ່ຫັ້ນເລີຍ. ທົ່ງພຽງໃຫຍ່ເລີຍ. ທົ່ງພຽງໃຫຍ່ ກໍເລີຍວ່າສັນນິຖານຈັ່ງຊັ້ນເນາະ. ຂ້ອຍບໍ່ໜ້າເຊື່ອວ່າແບບວ່າມັນເປັນຊາປ່າ, ທຸກມື້ນີ້ມັນກໍເປັນຊາປ່າແຫຼະ ເນື່ອງຈາກວ່າມັນຜ່ານມາ 200-300 ປີແລ້ວ, ແຕ່ວ່າເມື່ອກ່ອນໜ້າຈະແມ່ນຄົນເຮົາປູກ. ເອີ ເພາະວ່າແຖວນີ້ຢູ່ໃສກໍມີແຕ່ຊາເນາະ. ມີແຕ່ຊາ ຊາ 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 ນີ້ເຮົາຈະເອົາ ມີແຕ່ຄົນປູກໄວ້ຫັ້ນນະ. ງົວຕົກໃຈໝົດ. ນີ້ເຮົາຊິເກັບເອົາໝາກຈາກນີ້ ເຫັນບໍ່? ນີ້ ແລ້ວໄປແຊ່ນ້ຳອີກຄັ້ງໜຶ່ງເນາະ. ຫຼັງຈາກທີ່ເກັບມາເປັນເມັດດຳໆແບບນີ້ແລ້ວກໍໄປແຊ່ນ້ຳ, ໂຕໃດມັນຟູຂຶ້ນເຮົາກໍບໍ່ເອົາ, ເອົາແຕ່ໂຕໄປ ໂຕອັນຈົມຫັ້ນ ນ້ຳຫັ້ນ ເກັບໄປເລື້ອຍໆ ແບບນີ້ນີ້ ບໍ່ມີນີ້ນະ ໂຕນີ້. ນີ້ເຮົາຊິເກັບເອົາເປັນລູກ ເປັນລູກຢ່າງນີ້ ແລ້ວຄ່ອຍໄປແກະເອົາໂຕໃນ ໂຕດຳໆແບບນີ້ອອກມາ. ສົມມຸດ ນີ້ແບບນີ້ເນາະ ເຮົາຄ່ອຍໄປເກັບອອກມາ. ຕອນນີ້ເຮົາເກັບເອົາກ່ອນ. ຄືຕົ້ນຊາປ່າ ຫຼືວ່າຕົ້ນອາຊຳໂຕນີ້ເນາະ ຂຶ້ນຊື່ວ່າເປັນຕົ້ນໄມ້ທີ່ແບບວ່າອາຍຸຍືນທີ່ສຸດ ແບບວ່າເປັນພັນໆປີເລີຍ. ຄືກວ່າມັນຊິເຕີບໂຕໄດ້ສ່ຳນີ້ເນາະ ຕ້ອງໃຊ້ເວລາຫຼາຍປີ. ແຕ່ວ່າເມື່ອກ່ອນມັນບໍ່ໄດ້ເປັນ ເມື່ອກ່ອນຈະເປັນຕົ້ນໃຫຍ່ໆ ຢ່າງທີ່ບອກໄປ, ຕົ້ນໃຫຍ່ແລ້ວກໍປ້ຳລົງມາ ເພື່ອວ່າເວລາເກັບຍອດມັນຊິງ່າຍຫັ້ນນະ. ເກັບເອົາ ເກັບເອົາ ເກັບເອົາ. ອັນນີ້ມັນເກີດຂຶ້ນເອງ ເກີດຂຶ້ນເອງ ແລ້ວວ່າຄົນປູກໃນເມື່ອ 200-300 ປີກ່ອນ. ຕາມສັນນິຖານຂ້ອຍເຊື່ອວ່າໜ້າຈະມີຄົນມາປູກໄປເນາະ. ເບິ່ງແບບວ່າພູມສັນຖານພື້ນທີ່ແຖບນີ້ຈະເປັນແບບວ່າຄ່ອນຂ້າງເປັນທົ່ງພຽງ ທົ່ງພຽງ ແລ້ວກໍໜ້າຈະມີຜູ້ຄົນອາໄສຢູ່ໃນເມື່ອກ່ອນ. ນີ້ ເອົາ ເຮົາຊິເກັບໄປ ເກັບໄປ ເກັບໄປ ແລ້ວກະຄ່ອຍໄປແກະເອົາທີຫຼັງ. ນີ້ ຜູ້ໃດຢາກໄດ້ ນັ້ນແມ່ນຫຍັງເກາະ ໝາກມັນເນາະ ຫຼືວ່າມະເລັດຂອງມັນ ສາມາດຕິດຕໍ່ໄດ້ເດີ. ແຕ່ວ່າຕອນນີ້ບໍ່ມີ ບໍ່ມີ ມັນຫຼົ່ນຫຼາຍແລ້ວ. ແຕ່ວ່າເດີ ປີຕໍ່ໆໄປຫັ້ນນະ ຫຼືວ່າບາງທີປີນີ້ກໍໜ້າຈະມີພໍແບບວ່າໄດ້ຢູ່ເນາະ. ນີ້ຂ້ອຍຊິເກັບເອົາຍອດແບບນີ້ນີ້ໄປຂົ້ວ ນີ້ເຫັນບໍ່? ນີ້ຄືຍອດຊາ ຍອດຊາປ່າ. ຈະສີແດງໆ ມີສີແດງ ແລະ ສີຂຽວໆ. ຂົມໆ ແລ້ວກໍກິນນ້ຳເຂົ້າໄປ ອະໂທ ພີ່ນ້ອງເອີຍ ຫວານຈຽບ. ໃນອັນໝາກໜຶ່ງຈະມີແບບວ່າສາມເມັດ ຫຼືວ່າສາມລູກເນາະ ນະ ເທິງໜຶ່ງ ສອງ ສາມ ເຫັນບໍ່? ນີ້ ນີ້ຄືໝາກອະຊຳ ໝາກອະຊຳ ໝາກຊາປ່າ ຝັ່ງໄທເອີ້ນວ່າອະຊຳ ຕົ້ນອະຊຳ ຕົ້ນຊາປ່ານັ້ນນະ ລາຄາແພງ ລາຄາສົ່ງເຂົ້າຈີນ ລາຄາແພງ ແພງໂຕນີ້ ແຕ່ວ່າເກັບຍາກ ເຂົາເອົາແຕ່ສອງໃບ ຍອດຂອງສອງໃບແມ່ນບໍ່ສາວຄູ? ແບບນີ້ ເຂົາຊິເອົາແຕ່ແບບນີ້ ມັນກໍຫາຍາກ ກວ່າຊິໄດ້ໂລໜຶ່ງ ອະໂທ ທີ່ຈິງມັນເປັນແບບວ່າ ພືດເສດຖະກິດອັນໜຶ່ງຂອງບ້ານເລີຍ ແຕ່ເນື່ອງຈາກວ່າມັນຈະມີພໍ່ຄ້າຄົນກາງມາກົດລາຄາໄວ້ ກໍເລີຍວ່າບໍ່ມີລາຄາ ລາຄາບໍ່ແພງ. ເຂົາສົ່ງເຂົ້າຈີນບໍ? ມີຫຼາຍເດີ ແບບນີ້ຫຼາຍ ເຕັມເລີຍ. ໂຕນີ້ນີ້ໄປຂົ້ວກິນໄດ້ພຸ້ນ. ມີຫຼາຍໆໂຕນີ້ ມາຈັບຢູ່ຕົ້ນຊາ. ໂຕຫຍັງວະ ແມງແຂງບໍ? ແມ່ນ ນີ້ຄືໝາກ ແກ່ນຊາ ແກ່ນຊາທີ່ມັນຫຼົ່ນລົງແລ້ວ ຄືເຮົາມາຊ້າເກີນໄປໜ້ອຍໜຶ່ງ ແຕ່ວ່າຍັງ ຕອນນີ້ກໍຍັງມີຢູ່ ແຕ່ວ່າຖ້າມາເມື່ອກ່ອນຫັ້ນຈະຫຼາຍ ໂຕລຸນລົງດີແບບນີ້ຫັ້ນນະ ມັນກໍຂຶ້ນເປັນອັນ ໂຕຕົ້ນອ່ອນໆອີກເນາະ ສາວຄູເນາະ. ແຕ່ວ່າໂຕນີ້ຄືບາງອັນກໍມັນບໍ່ມີນາຍ ນີ້ບໍ່ມີ ນີ້ເອົາ ມີ ນີ້ ນີ້ມີ ອອກ ມີນີ້ຄູ ອໍ ຂຶ້ນເດ້ຊ່ຳນີ້ນະ. ທາງນີ້ນີ້ຂຶ້ນເລີຍ. ເອົາ ຂຶ້ນ ຂຶ້ນ ຂຶ້ນອັນນີ້ນະ. ນີ້ ໂຕນີ້ຈະເປັນຕົ້ນຊານ້ອຍ ເບິ່ງໄໝ ກຳລັງອອກໃໝ່. ອັນນີ້ຄືແກ່ນນີ້ ມັນລົງມາແລ້ວກໍ ນີ້ ກຳລັງເປັນຫຼາຍໆ ຢູ່ສວນ ຢູ່ສວນ ບໍ່ໄດ້ຢູ່ປ່າ ຢູ່ຫັ້ນກໍບັກຫຼາຍອີກ. ນີ້ ມັນແບບວ່າບໍ່ຖ້າກັນແລ້ວ. ສົມມຸດວ່າມັນໂຕນີ້ ໂຕເກົ່ານີ້ຫຼົ່ນລົງໄປໝົດແລ້ວ ມັນກໍຊິຂຶ້ນມາເປັນດອກແບບນີ້ອີກ ເຫັນບໍ່ນີ້? ຕໍ່ເນື່ອງກັນເລີຍສຳລັບຕົ້ນຊາ ບໍ່ມີຍາມໝົດ. ໂຕນີ້ກໍອອກມາເພື່ອຕ້ອນຮັບໃນປີໜ້າ ມີຕະຫຼອດນະ. ແຕ່ວ່າຕັ້ງແຕ່ວ່າມີໜ້ອຍມີຫຼາຍ ເປັນແຕ່ຕົ້ນຊາທັງນັ້ນ ພີ່ນ້ອງເອີຍ. ໂອ້ ຫຼົ່ນສູ່ດິນໝົດ. ຢ່າງທີ່ບອກໄປ ຈະເປັນແບບວ່າພືດເສດຖະກິດອັນໜຶ່ງເລີຍໂຕນີ້ເລີຍ ລາຄາແພງ ສົ່ງເຂົ້າຈີນ. ແຕ່ວ່າກໍຊິໄດ້ມາ ວິທີຂັ້ນຕອນການຂົ້ວເກັບມັນຍັງຄ່ອນຂ້າງຍາກນະ. ແລ້ວກໍ ນີ້ ຫຼົ່ນ ເອົາຊິເກັບເອົາໂຕອັນຄາຕົ້ນ. ໂອ້ ມີຫຼາຍແທ້ ຫຼາຍ. ຄືໂຕນີ້ເຮົາຊິເກັບໄວ້ ຄືທີ່ຈິງປີນີ້ເຮົາກໍປູກໄປຢູ່ນະ ສາວຄູ. ບໍ່ແມ່ນນ້ອງໄດ້ຖ່າຍຄລິບບໍ່? ແມ່ນ ຖ່າຍຄລິບ. ເຮົາກໍໄດ້ປູກຢູ່ສວນເພື່ອ ແບບວ່າເວລາເຮົາຢາກຕົ້ມກິນ ເຮົາກໍເກັບຍອດມັນໄປຕົ້ມກິນເລີຍ ສົດໆກໍໄດ້ຄືກັນເນາະ. ກວ່າຊິກາຍມາເປັນແບບວ່າຊາແຫ້ງເນາະ ຊາທີ່ເຂົາຂາຍ ຊາຂຽວນີ້ ໂອ້ ຜ່ານຫຼາຍຂັ້ນຕອນ ເກັບມາ ເກັບຍອດມາ ເກັບຍອດຂອງມັນມາ ແລ້ວກໍເອົາໄປຕາກແຫ້ງ ໄປຂົ້ວ ໄປຂົ້ວ ແລ້ວກໍໄປອັນນັ້ນ ຕາກອີກ ຈັ່ງນັ້ນ ໂອ້ ໜັກ. ຄັນວ່າເຮັດບໍ່ຖືກຂັ້ນຕອນຂອງມັນ ມັນຈະຕົກມອດເນາະ ມັນຈະຂຶ້ນເຊື້ອລາຫັ້ນນະ ກິນບໍ່ໄດ້. ກໍເລີຍວ່າ ເວລາເຫັນຄົນອັນຊາວບ້ານເຂົາຂາຍແມ່ນຫຍັງ ກໍບໍ່ຕ້ອງໄປຕໍ່ລາຄາເຂົາເດີ. ຄືຊາຢູ່ໃນຕົວເມືອງສ່ວນໃຫຍ່ຈະມີສານແມ່ນຫຍັງປົນ ຄືຕົວພີ້ ຢູ່ພີ້ເນາະ ເຂົາຈະຂົ້ວກັນສົດໆເລີຍ ຫາມີຂັ້ນຕອນຂອງມັນ. ອາມ່າກໍຂົ້ວເປັນຄືກັນ. ເຫັນອາມ່າຂົ້ວຕະຫຼອດ. ລາຄາຄ່ອນຂ້າງແພງໂຕນີ້ ຊາປາ ມັນດີຕໍ່ສຸຂະພາບນະ ລະບົບໝູນວຽນເລືອດຂອງຮ່າງກາຍມັນຍັງດີ. ມັນກໍມີຜົນເສຍຄືນອນບໍ່ຫຼັບ ກິນຫຼາຍນະ ແຕ່ວ່າມີຜົນດີຫຼາຍກວ່າ ດີຫຼາຍໆຢ່າງເນາະ. ໄຂມັນ ຜູ້ໃດມີໄຂມັນຫຼາຍແມ່ນຫຍັງ ໂຕນີ້ ຊາອາຊຳໂຕນີ້ ໂອ້ ສຸດຍອດເລີຍ. ພວກເປັນໂລກເບົາຫວານແມ່ນຫຍັງນະ ໂລກອ້ວນແມ່ນຫຍັງ ໂຕນີ້ກິນໂຕນີ້ດີ. ຄວາມດັນເລືອດແມ່ນຫຍັງ ລະບົບໝູນວຽນເລືອດແມ່ນຫຍັງ ແບບວ່າດີນະ ເວລາກິນໂຕນີ້ເຂົ້າໄປ. ນີ້ຄືຂອງດີຂອງມັນ ເພາະສະນັ້ນຕ້ອງໄດ້ປູກໄວ້ ເກັບໄປເລື້ອຍໆ ສະກູ ເກັບເຕັມຖົງ. ຖ້າຊິເອົາໄປໃສນີ້ ຊິເອົາໄປຝາກໃຫ້ໝູ່ ສ່ຽວຮັກສ່ຽວແພງ ສ່ຽວຮັກສ່ຽວເກົ່າເຮົາ ຢູ່ບ້ານພຸ້ນເນາະ ຊິຝາກໄປ ເພິ່ນຢາກໄດ້ ຢູ່ພຸ້ນບໍ່ມີ ກໍເລີຍວ່າເກັບມາ. ໄດ້ເດີ ໄດ້ເດີ ຜູ້ໃດຢາກຕ້ອງການເດີ ຊິຝາກໃຫ້ເນາະ. ມັນນີ້ ມັນນີ້ ອັນນີ້ຂອງແທ້ເລີຍ ຈາກປ່າສົດໆເລີຍ ຕົ້ນຊາປາ. ອ້າຍວ່າໂຕນີ້ຂົ້ວກິນໄດ້ ມີຫຼາຍເວີຍ. ນີ້ ໂຕນີ້ນີ້ ໜ້າຈະກິນໄດ້ນະ. ໄດ້ຫຼາຍໂລແລ້ວ ຕອນນີ້ຄືໃກ້ຊິເຕັມຖົງແລ້ວນີ້. ຕ້ອງເອົາໄປປອກອີກລອບໜຶ່ງ ເອົາໄປປອກເປືອກໂຕນີ້ ຢ່າງທີ່ບອກໄປເມື່ອກີ້ນີ້ ປອກໂຕນີ້ແລ້ວກະເອົາແຕ່ໂຕໃນມັນ ເອົາແຕ່ແກ່ນມັນ ແລ້ວກະເອົາໄປແຊ່ນ້ຳອີກຄັ້ງໜຶ່ງອີກ. ແຊ່ນ້ຳຄືວິທີການຄັດເລືອກເອົາ ໂຕດີ. ໂຕດີເນາະ ໂຕໃດຈົມນ້ຳຈຶ່ງເອົາ ໂຕໃດຟູຂຶ້ນ ແຕ່ວ່າມັນບໍ່ມີໃນ. ເອົາ ຮ້ອນ ຮ້ອນ ຮ້ອນ. ວິຖີຊີວິດຂອງເຮົາປະມານນີ້ເດີ. ຫຼັງຈາກເກັບມາໄດ້ແລ້ວ ເຮົາຕ້ອງຖອກແບບນີ້ ນີ້ ເຍອະແຍະ. ແລ້ວກໍເຮົາຊິປອກເອົາ ຊິແກະເອົາແຕ່ໂຕເມັດຂອງມັນແບບນີ້ອອກມາ. ອາວຸດຊັ້ນດີ ແຂ້ວ. ອາວຸດຊັ້ນດີກໍຄືແຂ້ວ. ນີ້ ຄືໂຕນີ້ບໍ່ມີ ບໍ່ມີກໍບໍ່ເອົາ ບໍ່ມີ ອັນນີ້ມີ. ແກະງ່າຍໆ. ຄືໂຕນີ້ມັນໜ້າຈະມີປະມານສີ່ແກ່ນ. ບໍ່ມີໂຕນີ້ ບໍ່ມີ. ໂຕໃດວ່າໂຕໃດດີບໍ່ດີນະ ໃຫ້ເບິ່ງໂຕເປືອກນອກຂອງມະເລັດຂອງມັນເນາະ ຄືຈະເປັນສີດຳໆແບບນີ້. ຖ້າວ່າເປັນສີເຫຼືອງໆແບບນີ້ບໍ່ມີ ມີກໍໜ້າຈະອ່ອນຫັ້ນນະ ໂຕນີ້. ນີ້ ຂອງແທ້ ຂອງແທ້. ນີ້ ຊິອອກມາໜ້າຕາແບບນີ້ເນາະ. ກວ່າຊິໄດ້ຊາທີ່ເຮົາດື່ມກັນທຸກວັນເນາະ ດື່ມຊາ ດື່ມຊານັ້ນແຫຼະພີ່ນ້ອງເອີຍ. ກວ່າຊິໄດ້ເປັນຊາທີ່ເຮົາຕົ້ມກິນຫັ້ນນະ ຕ້ອງຜ່ານຂັ້ນຕອນແບບນີ້ ມາຈາກໂຕນີ້ເດີ. ເຮົາຊິແກະເອົາໂຕນີ້ ແລ້ວກໍໄປເພາະພັນເປັນ ແລ້ວກໍໄປກ້າ ແລ້ວກໍໄປປູກເນາະ ແລ້ວຊິກາຍມາເປັນຕົ້ນ ແລ້ວກາຍມາເປັນໃບ ແລ້ວກໍໄປເດັດເອົາຍອດຂອງມັນ ແລ້ວມາຕົ້ມໃຫ້ພວກເຈົ້າກິນ. ນີ້ຄືທີ່ມາ ຕົ້ນກຳເນີດຂອງຊາ ຄືມາຈາກໂຕນີ້. ນີ້ຄືຊາອາຊຳ ຫຼືວ່າຊາປ່າບ້ານເຮົານັ້ນເອງພີ່ນ້ອງ. ປະມານນີ້ ຊິໄປຕາກແດດອີກລອບໜຶ່ງ ແລ້ວກໍໄປແຊ່ນ້ຳຢ່າງທີ່ບອກໄປ. ຄືວ່າເປັນການມາເກັບຊາປີນີ້ຄັ້ງແລກເລີຍປີນີ້ນະ. ປີກາຍນີ້ກໍໄດ້ມາຢູ່ ໂອ້ ປະມານ 11 12 ໂລມີຢູ່. ແຕ່ວ່າຫຼັງຈາກທີ່ປອກເປືອກອອກມາໝົດແລ້ວ ຊິອອກມາຈັກໂລບໍ່ຮູ້ ກໍໄດ້ ໜ້າຈະໄດ້ຫຼາຍຮ້ອຍຕົ້ນຢູ່. ໂອເຄທຸກຄົນ ອັນນີ້ຄືວິທີການມາເກັບມະເລັດຊາອາຊຳ ຫຼືວ່າຊາປ່າຂອງເຮົານັ້ນເອງເນາະ. ຖ້າຜູ້ໃດມັກຄລິບແບບວ່າບ້ານໆ ວິຖີຊີວິດແບບນີ້ ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ແລ້ວຂ້ອຍຈະລົງຄລິບ ຄືວ່າທຸກມື້ທຸກມື້ເລີຍ. ໂອເຄ ສະບາຍດີ.